ນະມັດສະການ ແລະ ຈະເລີນພອນ. ດັ່ງທີ່ເຮົາເຫັນນີ້ ຊ່າງກຳລັງອັບເດດອົງພະຍານາກສອງອົງ ສ້າງຖວາຍວັດສອງບັນໄດ ທີ່ວັດສີວິໄຊຍາລາມ ບ້ານໜອງໂກມ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ອັບເດດການກໍ່ສ້າງເຖິງອະລັງການງານກໍ່ສ້າງຮູບປັ້ນພະຍານາກໜຶ່ງຄູ່ ທີ່ວັດບ້ານໜອງໂກມ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ເປັນວັດທີ່ກຳລັງມີຊື່ສຽງ ແລະ ໂດ່ງດັງ ແຕ່ຈະມີຊາວພຸດ ສາສະນິກະຊົນມາທຳບຸນບໍ່ໄດ້ຂາດ. ນອກຈາກນີ້ ພາຍໃນວັດເພິ່ນກໍຍັງກໍ່ສ້າງຫໍແຈກ ແລະ ຕົບແຕ່ງໃຫ້ເປັນບ່ອນຫຼົບແດດຫຼົບຝົນ ກໍ່ສ້າງໂດຍພະເດດພະຄຸນພະອາຈານປະລິນຍາໂທ ບຸນເພັງ ມະຫາຍາໂນ ອົງຮັກສາການເຈົ້າອະທິການວັດ. ກຽມ ເຮົາກໍເບິ່ງ ດຽວເບິ່ງຜົນງານ ກໍຄືຊ່າງຂອງເຮົານີ້ມີສິລະປະວາທະສິນ ໄດ້ນຳໃຊ້ຄວາມຮູ້ທີ່ເພິ່ນໄດ້ຮຽນຈົບມາ ໄດ້ມາເປັນອາຊີບ ມີສິລະປະ ເພິ່ນສ້າງອົງພະຍານາກ ກໍມີຄວາມຄືບໜ້າໄປແດ່ແລ້ວ ຄ່ອຍເປັນຄ່ອຍໄປຕາມວັນເວລາ. ຍາດໂຍມທ່ານໃດມີສັດທາເລື່ອງຢາກໂມທະນາການສ້າງຫໍແຈກວັດບ້ານໜອງໂກມ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ພະອາຈານບຸນເພັງ ມະຫາຍາໂນ ພະອາຈານທີ່ມີຄວາມຮູ້ ຄວາມສາມາດ ໄດ້ມາພັດທະນາວັດວາອາຮາມ ວັດສີວິໄຊບ້ານໜອງໂກມເຮົານີ້ ສ້າງ 1 ປີປາຍ ຫໍແຈກຫຼັງໃໝ່ ດັ່ງທີ່ເຮົາໄດ້ເຫັນ ຈັດງານກະຖິນ ງານຜ້າປ່າທຸກໆປີ ເຮົາທ່ານທັງຫຼາຍກໍໄດ້ມີການພັດທະນາ ສ້າງຕໍ່ເຕີມ ກໍຈະເປັນຫ້ອງນ້ຳ ສ້າງກຸຕິໃຫ້ກັບພະເຈົ້າພະສົງໄດ້ພັກອາໄສ. ກໍຂໍໃຫ້ເຮົາທ່ານທັງຫຼາຍ ຫຼື ພໍ່ແມ່ຄູບາອາຈານທຸກອົງ ເປັນເພິ່ງໃຫ້ແກ່ອອກຕົນຍາດໂຍມ ເປັນຮົ່ມໂພຮົ່ມໄຊໃນພຸດທະສາສະໜາຕະຫຼອດໄປ ແລະ ຂໍໃຫ້ມີສຸຂະພາບແຂງແຮງ ໝັ້ນຍືນທຸກອົງ. ຂໍຈະເລີນພອນ ສາທຸ.